ສະບາຍດີທຸກຄົນ ສະບາຍດີຕອນເຊົ້າເນາະ. ມື້ນີ້ອາກາດດີໆເນາະ ອາກາດເລີ່ມໜາວແລ້ວ ຝົນເລີ່ມຮ່ວຍແລ້ວເນາະທຸກຄົນເນາະ. ເລີ່ມມີໝອກຕົກ ແລ້ວກໍເລີຍມາກ້າເບ້ຍຜັກໄວ້ ເພື່ອຊິໄດ້ປູກໄວ້ກິນເລັກນ້ອຍເນາະ ບໍ່ໄດ້ກ້າຫຼາຍດອກ. ອັນນີ້ກໍຊິມີຜັກຫົມຫວ່ານໄວ້ກິນ ແລ້ວກໍຊິມີຜັກກາດຊອມເນາະ. ເຮົາກໍມາປູກໝາກຖົ່ວໄວ້ ໝາກຖົ່ວເຮົາໄດ້ 3 ອາທິດພໍດີເນາະ 3 ອາທິດກໍເຮົາໃສ່ຄັງຮຽບຮ້ອຍ ແລ້ວກໍໄດ້ປະມານນີ້ເນາະທຸກຄົນເນາະ. ຊ່ວງທີ່ເຮົາປູກຝົນກໍຕົກຫຶມໆເນາະ ໄດ້ປູກໂຕແກ່ນທີ່ວ່າມັນຕາຍ ເຮົາກໍໄດ້ປູກເພີ່ມໃໝ່ນະ. ກໍອອກມາໄດ້ສ່ຳນີ້ກໍໂອເຄແລ້ວເນາະ ເພາະວ່າອີກບໍ່ດົນກໍໜ້າຈະໄດ້ເກັບກິນລະ. ເຮົາປູກຄູ່ດຽວນັ້ນແຫຼະ ທຳອິດວ່າຊິປູກໝາກແຕງພ້ອມ ແລ້ວກໍປູກໝາກຖົ່ວ ແຕ່ວ່າມັນເອີ້ນວ່າຫຍັງ ມັນບໍ່ມີບ່ອນປູກຫັ້ນນະທຸກຄົນ ເພາະວ່າທາງຫຼັງບ້ານມັນມີສະຖານທີ່ຫຼາຍຢູ່ ແຕ່ວ່າມັນມີຫຍ້າຫຼາຍ ເສຍຫຍ້າບໍ່ໄດ້ ຂຸດບໍ່ໄດ້ເນາະ. ເຮົາກໍເລີຍມາປູກໜ້າບ້ານ ບ່ອນທີ່ວ່າມັນບໍ່ໄດ້ເສຍຫຍ້າ ແລ້ວມັນເປັນດິນຊາຍເດ້ທຸກຄົນ. ດຽວເຮົາພາມາຍ່າງເລາະບ້ານອີກຄັ້ງໜຶ່ງເນາະທຸກຄົນເນາະ ແລ້ວກໍຊິພາໄປເບິ່ງຜັກກູດວ່າເຮົາປູກໄດ້ 3 ອາທິດນີ້ນະ ວ່າມັນງາມສ່ຳໃດເນາະ. ເພາະວ່າຜັກກູດນີ້ກໍປູກງ່າຍຢູ່ໄດ໋ທຸກຄົນ ເພາະວ່າຕອນທີ່ເຮົາປູກຫັ້ນນະ ເຜອີນວ່າຖືກຊ່ວງທີ່ວ່າຝົນຕົກມັນຫຶມໆນະ ມັນກໍເລີຍບໍ່ໄດ້ຖືກແດດນະ ຜັກກູດມັນກໍມັກນ້ຳເດ້ເນາະ ມັນກໍເລີຍເຮັດໃຫ້ຜັກກູດເຮົາຫັ້ນບໍ່ໄດ້ຕາຍ ແລ້ວກໍບໍ່ໄດ້ເຊົາເລີຍ ແບບມັນກໍໃຫຍ່ໆໄວຫັ້ນນະທຸກຄົນ. ດຽວຊິພາມາເບິ່ງເລີຍ. ນີ້ໄດ້ 3 ອາທິດເປັນຈັ່ງໃດ? ງາມ ແຕ່ວ່າບໍ່ມີຝຸ່ນເທື່ອເນາະທຸກຄົນເນາະ. ເອົາຂີ້ໄກ່ໃສ່ໜ້ອຍໜຶ່ງ ເພາະວ່າທຳມະດາຕ້ອງໄດ້ໃສ່ຂີ້ງົວ ຂີ້ງົວມັນບໍ່ທັນມີຊ່ວງນີ້ ເພາະວ່າຝົນມັນຍັງຕົກຫຶມຢູ່ນະ ມັນຍັງບໍ່ທັນແຫ້ງເທື່ອເນາະ ກໍເລີຍໄດ້ໃສ່ຂີ້ໄກ່ໜ້ອຍໜຶ່ງໄປກ່ອນ. ໝອກເລີ່ມຕົກແລ້ວທຸກຄົນ ອາກາດເລີ່ມເຢັນຂຶ້ນ ແລ້ວກໍຊິເລີ່ມໄດ້ປູກຜັກລະ ອີກປະມານເດືອນກວ່ານີ້ກໍໄດ້ປູກແລ້ວເນາະທຸກຄົນເນາະ. ແຕ່ວ່າເຮົາກໍຊິກ້າເບ້ຍໄວ້ ທີ່ເຮົາກ້າໄວ້ກໍຊິມີສາມີເອົາມາໃຫ້ ໝາກເຂືອໃຫຍ່ກັບໝາກເຜັດໃຫຍ່ນະທຸກຄົນ. ແຕ່ວ່າມັນເປັນພັນຂອງຕ່າງປະເທດ ແຕ່ວ່າມັນຈະເປັນແບບໜ່ວຍໃຫຍ່ ແຕ່ວ່າມັນເຜັດນະ. ອັນນີ້ກໍຊິລອງທົດລອງປູກເບິ່ງເນາະ ເພາະວ່າເພິ່ນຊິມາເດືອນ 12 ນີ້ ກໍລອງ ບາງເທື່ອອາດຈະໄດ້ກິນບໍ່ ຄັນສົມມຸດວ່າມັນ ເຂົາເຈົ້າເອີ້ນວ່າອີ່ຫຍັງ ໂຊກດີຫັ້ນນະ ວ່າມັນຕອບໂຈດກັບອາກາດບ້ານເຮົາໄດ້ນະ ມັນກໍຊິແບບປູກໄດ້ເນາະທຸກຄົນເນາະ. ແຕ່ວ່າອັນນີ້ມັນກໍມາຈາກພວກຕາເວັນອອກກາງນະ ມັນໜ້າຈະໃຊ້ໄດ້ຢູ່ເນາະທຸກຄົນເນາະ. ເປັນສະຫຼັດອີ່ຫຍັງເຮົາກໍກ້າໄວ້. ອັນນີ້ກໍຊິຫວ່ານຜັກຊີກັບ ເຂົາເອີ້ນວ່າຫຍັງ ຫວ່ານຜັກຊີ ແລ້ວກໍໝາກເຂືອ ປູກໄວ້ກິນເນາະ. ເພາະວ່າຫອຍກໍຫຼາຍໆ ຫອຍຫັ້ນ ເຮົາຕັດຫຍ້າແລ້ວເຮົາກໍເລີຍຊື້ຜົງສີບົວນະມາຫວ່ານອ້ອມບ້ານ ກໍຕາຍຈຳນວນຫຼາຍ ແຕ່ກໍຍັງມີຫຼາຍຢູ່ເນາະ. ແຕ່ກໍລອງອີກເບິ່ງອີກຈັກ 2-3 ອາທິດ ສົມມຸດວ່າຍັງຢູ່ ເຮົາກໍຊິເອົາມາຫວ່ານອີກຄັ້ງໜຶ່ງ ໃຫ້ມັນແບບ ກ່ອນທີ່ເຮົາຈະເລີ່ມປູກຜັກຫັ້ນນະ ກໍຈະໃຫ້ບໍ່ມີຫອຍ ທີ່ວ່າເວລາເຮົາປູກແລ້ວມັນມີຫອຍນະ ຫອຍມາກັດກິນຈົນໝົດເນາະ ກາງຄືນເນາະ ມັນຈະບໍ່ເຫຼືອເລີຍທຸກຄົນ. ແລະ ສຳລັບຄລິບນີ້ເຮົາກໍຊິມາອັບເດດໃຫ້ເບິ່ງປະມານນີ້ແຫຼະທຸກຄົນ. ດຽວຜັກເຮົາໃຫຍ່ແລ້ວ ເຮົາເລີ່ມຊິມາກ້າແລ້ວເນາະ ກໍເລີຍຊິມາອັບເດດໃຫ້ເບິ່ງເລື້ອຍໆເນາະ. ບາຍບາຍ ພົບກັນໃໝ່ໃນຄລິບໜ້າເດີທຸກຄົນ. ສຳລັບຄລິບນີ້ກໍຊິມີປະມານນີ້ແຫຼະ.